ຢ່າເອົາເງິນໄປຊ່ອຍໃຜຈົນຕົວເອງລຳບາກ. ການທີ່ຊ່ອຍຄົນອື່ນຈົນຕົວເອງເດືອດຮ້ອນນັ້ນບໍ່ແມ່ນຄວາມດີ, ແຕ່ມັນຄືຄວາມປະໝາດ. ບາງເທື່ອການທີ່ເຮົາຢາກມີນ້ຳໃຈ ຫຼືວ່າສົງສານຄົນອື່ນຫັ້ນນະ ແລ້ວຍື່ນມືເຂົ້າໄປຊ່ອຍໃນເວລາທີ່ເຂົາເຈົ້າເດືອດຮ້ອນ, ແຕ່ກັບກາຍເປັນວ່າໂຕເຮົານີ້ແຫຼະລຳບາກແທນ ແລະ ເງິນຄຳມັນກໍບໍ່ໄດ້ເຂົ້າໃຜອອກໃຜ. ເຮົາກໍບໍ່ຮູ້ອີກວ່າວິກິດສ່ວນໂຕເຮົາມັນຈະເກີດຂຶ້ນໃນມື້ໃດ, ເຮົາອາດຈະປ່ວຍບໍ ຫຼືເຮົາອາດຈະທຸລະກິດບໍ່ເປັນຢ່າງທີ່ຄິດ. ສິ່ງພວກນີ້ມັນເປັນສິ່ງທີ່ຄາດບໍ່ເຖິງ. ສະນັ້ນແລ້ວ ຢ່າຊ່ອຍຄົນອື່ນຈົນເຮົາລຳບາກ. ຖ້າເຮົາຈະຊ່ອຍ, ຊ່ອຍພໍປະມານ ຫຼືຊ່ອຍເລື່ອງອື່ນທີ່ບໍ່ແມ່ນເລື່ອງເງິນ. ຄົນທີ່ເຂົາເຈົ້າມາຂໍຢືມເງິນເຈົ້າຫັ້ນນະ, ເຂົາອາດຈະຄຽດໄດ້ຕອນທີ່ເຈົ້າປະຕິເສດບໍ່ໃຫ້ເຂົາຢືມ, ແຕ່ດົນໄປດຽວຄວາມຄຽດນັ້ນມັນກໍຈະຄ່ອຍໆຈາງຫາຍໄປເອງ. ດີກວ່າເຮົາໃຫ້ຢືມໄປແລ້ວ ສຸດທ້າຍມາເປັນສັດຕູກັນ ເພາະວ່າເຮົາທວງແລ້ວເຂົາເຈົ້າບໍ່ສົ່ງຄືນ. ນ້ຳໃຈທີ່ມັນເກີນຂອບເຂດ ມັນບໍ່ແມ່ນຄວາມດີ, ແຕ່ມັນຄືຫົນທາງໄປສູ່ຄວາມພັງ. ເຈົ້າຊ່ອຍໄດ້ ແຕ່ຢ່າຊ່ອຍເກີນຂອບເຂດ. ຢ່າໃຫ້ຄວາມເກງໃຈ ແລະ ໃຈດີມາທຳຮ້າຍໂຕເຮົາເອງທີຫຼັງ. ເພາະສຸດທ້າຍທ້າຍສຸດແລ້ວ ມື້ທີ່ເຈີວິກິດຊີວິດ, ເວລາເຮົາເດືອດຮ້ອນ, ບໍ່ມີໃຜຊ່ອຍເຮົາໄດ້ນອກຈາກໂຕເຮົາເອງ ແລະ ເງິນໃນກະເປົາຂອງເຮົາເອງເທົ່ານັ້ນເຈົ້າ. ສຳລັບໃຜເນາະ ບໍ່ຮູ້ວ່າຈະເຮັດຈະຫາເງິນທາງໃດເນາະ, ຕຸກຕານີ້ມີສິນຄ້າ. ໂຕນີ້ເປັນສະເໜ່ຫາ, ໂຕນີ້ເປັນລາມູເນ່ ກ່ຽວກັບເລື່ອງດູແລພາຍໃນຜູ້ຍິງ, ຕົກຂາວ, ຄັນ, ມີກິ່ນ, ເຈັບທ້ອງນ້ອຍປະຈຳເດືອນ ຫຼືວ່າມົດລູກຕ່ຳ. ໂຕເນີ້ຍຈະສາມາດແກ້ບັນຫາຕອບໂຈດຜູ້ຍິງເຮົາໄດ້. ເຊື່ອເຖາະວ່າຜູ້ຍິງເຮົານັ້ນຫຼາຍໆຄົນເນີ້ຍເປັນເລື່ອງນີ້ກັນ. ຖ້າແມ່ນໃຜທີ່ບໍ່ຮູ້ວ່າຈະຂາຍຫຍັງເນີ້ຍ ມາຂາຍກັບຕຸກຕາກໍໄດ້. ຊື້ໄປກິນກ່ອນ, ຖ້າວ່າດີກັບເຈົ້າແລ້ວ, ເຈົ້າໂອເຄແລ້ວ, ເຈົ້າມາເອົາຕົງເນີ້ຍໄປຂາຍ, ມັນກໍຈະມີອີກຊ່ອງທາງລາຍໄດ້, ລາຍໄດ້ໜຶ່ງມາໃຫ້ກັບເຈົ້າເນາະ. ຖ້າໃຜທີ່ສົນໃຈຊື້ເຊັດນີ້, ມື້ນີ້ຕຸກຕາໃຫ້ໂປຣໂມຊັນ ຊື້ໜຶ່ງແຖມໜຶ່ງໃນລາຄາ 390 ບາດ. ໃຜສົນໃຈພິມຄຳວ່າສົນໃຈໃຕ້ຄລິບນີ້ ຫຼືວ່າທັກເຂົ້າມາຂໍໂປຣກັບນ້ອງແອດມິນໄດ້ເລີຍ. ບອກແອດມິນວ່າຂໍໂປຣ 390 ບາດຊີ້ເດີ. ສຳລັບຄລິບນີ້ ສະບາຍດີ.